ມີແຕ່ໄປຂຸດກ່ອນ ຕອນນັ້ນມັນບໍ່ທັນພ້າວດອກ ຈັກບໍ່ປູນ ຈະລົງໄປຂຸດເລີຍ. ມີແຕ່ຂຸດຕົວນັ້ນກ່ອນ. ເພງ ມື້ໜຶ່ງ 20,000 ພີ່ນ້ອງເອີຍ. ກໍເບິດໄປ 20,000 FC ເຮົາຫັ້ນແຫຼະ ເບິດນັ້ນກໍເປັນຄົນເບິ່ງ. ໂອ້ ຄັກຫຼາຍ ມ່ວນເລີຍພີ່ນ້ອງເອີຍເນາະ. ແມ່ຄິດຮອດຢູ່. ວ່າເຮົາເຈັບທ້ອງກະເພາະແຕ່ເທິງ. ໃຜເປັນຜູ້ແຕ່ງເພງ? ອ້າຍວົງ. ລາວຫວາ? ໂອ້ ຄັກ ມ່ວນເດ້. ຄືເດ້. ລົດມູນເດ້ນີ້ ລົດພໍ່ລາວ. ນີ້ຫວາ? ໂອ້ ທົນເດ້ເນາະ. ກໍເດີນີ້ສຸດໆແຫຼະ. ຜູ້ນີ້ພໍ່ບໍ່ນີ້? ເທົ່າໃດ? ນີ້ແຫຼະ ພໍ່ບໍ່ເພິ່ນໄລ່. ວ້າໂຕ ພີ່ນ້ອງເອີຍເນາະ. ເປີດພາບມາບາດນີ້ ຢູ່ພີ້ເດີພີ່ນ້ອງເດີ ຢູ່ບ້ານນ້ອງນ້ອຍນ້ອງໄມ້ພີ້ເນາະ. ມາໂດຍສະບາຍດີ ເບົາເຈັບເພິ່ນ ພີ່ນ້ອງເອີຍເນາະ. ຫົດຜັກບໍ່? ມາອັບເດດພີ່ນ້ອງເນາະ. ເຫັນເບົາເຈັບເພິ່ນວ່າຄົນອີ່ຫຍັງ ເຫັນຢູ່ໃນຄລິບ ຄົນສັງກະສອກສັງກະສີ ຊື້ສັງກະສີພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວບາດນີ້ເນາະ ກໍຍັງບໍ່ດົນດອກ. ມາແລ້ວບໍ່? ຍັງ ມີຢູ່ຈຳນວນໜຶ່ງເຂົ້າມາອີກ ແລ້ວມາ ໂອ້ ກໍມີ ຍັງໄມ້ເຊື້ອລາເບິ່ງ ໄມ້ເຊື້ອລາບໍ່ພໍບໍ່? ບໍ່ທັນມີຫຍັງນະ ລູກຕັ້ງຫຍັງບໍ່ທັນມີ. ຍັງຫຼາຍຢ່າງ ວົງກອກວົງກົບ. ໂດຍ ປະຕູບໍ່ທັນມີ. ແມ່ນອີ່ຫຼີນະ. ຮະ ໄດ້ແລ້ວ ມີໄມ້. ໂດຍ ພີ່ນ້ອງເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອານົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ທາງພີ້ພີ່ນ້ອງ ວ່າຊິໄປບ້ານແບງພີ່ນ້ອງເນາະ ແຕ່ຕອນນີ້ 5 ໂມງແລ້ວ. ສະບາຍດີເດີເນາະ. ໂດຍ ໄປໃສ? ຕັກນ້ຳ ໜຶ້ງເຂົ້າບໍ່? ໂອ້ ໂດຍ ສະບາຍດີບ່າວຕູນ ນ້ອງບອງ. ຕິດໂຕເລີຍບັດນີ້ເນາະ ຕິດໂຕບ່າວຕູນເລີຍບັດນີ້ເຈົ້າ. ໄປໃສໄປດ້ວຍ ຄ່ຳໄດ໋ນີ້ ຊິໄດ້ໄປບໍ່? ສະຫຼຸບວ່າໄປບໍ່? ຮະ ຊິໄດ້ໄປບໍ່? ອ້າຍຖາມ ບ້ານແບງ. ອ້າຍວ່າຄ່ຳໄປ ມື້ອື່ນ ຢ້ານນີ້ແຫຼ້ວ ອັນຕະລາຍດຽວນີ້ເຈົ້າບໍ່? ມັນມືດມັນຄ່ຳ. ຕົວຈິງມື້ອື່ນຢ້ານທີມງານສ້າງແດງເຂົ້າໄປ ກໍຈັກຊິໄດ້ອອກມາຈັກບໍ່. ກໍເບິ່ງກ່ອນ ຖ້າບໍ່ອອກກໍພວກອ້າຍຊິລົງໄປເອງຫັ້ນນະ. ມີແຕ່ໄປຂຸດກ່ອນ ຕອນນັ້ນມັນບໍ່ທັນພ້າວດອກ ຈັກບໍ່ປູນ. ຈະລົງໄປຂຸດເລີຍ. ມີແຕ່ຂຸດຕົວນັ້ນກ່ອນ ແລ້ວປູນກັບແຮ່ຍັງບໍ່ທັນໃສ່ດອກ ຍັງບໍ່ ກັບແຮ່ກັບຊາຍ. ມີແຕ່ວ່າຄັນມື້ນັ້ນແຫຼະ ເຮົາໄປແຕ່ເຊົ້າ ແລ້ວໃຫ້ບໍ່ໂທບອກບ່າວມິກ ໄປເອົາກ່ອນ ໄປສົ່ງກ່ອນ ນັ້ນກໍໄດ້ ນັ້ນນະ. ລົດມັນໄປແຕ່ເຊົ້າໄດ້ ລົດຕອກ ຖ້າມັນຄ່ຳນັ້ນນີ້ໄປບໍ່ໄດ້ເນາະ. ມັນຄ່ຳນີ້ ເຮົານີ້ງ່າຍຢູ່ລົດຈັກ ແຕ່ວ່າລົດຕອກນັ້ນແຫຼະ ບັດເມືອຢ້ານພີ່ນ້ອງເນາະ. ແຕ່ວ່າກະນ້ອງບອງບ່າວຕູນຄືກັນເນາະ ໄປກາງຄືນມັນກະສ່ຽງຫັ້ນນະ. ເພາະດຽວນີ້ມັນກະຄືເຫັນພີ່ນ້ອງເນາະ ສະພາບການກະບ້ານເມືອງກະຄືເຮົາເຫັນນັ້ນແຫຼະ ໄປຄ່ຳຄືນສອງຄົນ ຫຼືວ່າສາມຄົນ ສີ່ຄົນ ເຮົາກະຢ້ານເດ້. ມັນເຂດເຂົາເດ້ ແມ່ນບໍ່? ແຕ່ບ້ານເຮົາເອງຄະແນຢູ່ ມັນບໍ່ຄືແຕ່ກີ້ເດ້ ເຮົາໄປບ້ານທົ່ງຫວາຍຫັ້ນ ຍັງເຈົ້າຮູ້ຫຼາຍເດ້ ແມ່ນບໍ່? ອັນນີ້ບ້ານແບງນີ້ຮູ້ຫຼາຍຢູ່ບໍ່? ບໍ່ຮູ້ຫຍັງແມ່ນບໍ່? ໝູ່ເບິ່ງໃນຄລິບ ໝູ່ເບິ່ງເຮົາມີເງິນໄດ໋ ແມ່ນບໍ່? ສຸດທ້າຍໃນຖົງບໍ່ມີພໍກີບ ຕາຍຍ້ອນໂທລະສັບສອງໜ່ວຍ ບໍ່ໄດ້ເດ້ ແມ່ນບໍ່ເຈັບ? ໂດຍ. ມີແຕ່ວ່າຄັນຊິໄປ ຈະໄປແຕ່ເຊົ້າ ເຮົາວາງແຜນແນວນັ້ນ ມັນໄປມັນໃກ້ເດ້ ເດີ. ແຕ່ມື້ອື່ນເບິ່ງຕົວຈິງ ມື້ອື່ນຖ້າເຈົ້າບໍ່ທັນກະ ມື້ອື່ນເຮົາກໍບໍ່ຟ້າວໄປ ເຮົາໄປພ້ອມກັນເລີຍ ໄປເຮັດເປັນທີມງານເລີຍ ເຮັດມັນໃຫ້ມັນແລ້ວມື້ໜຶ່ງຂຸດຫັ້ນນະ ແນວນັ້ນ. ຂຸດກໍບໍ່ໄດ້ເລິກດອກ ປະມານເມັດ 4 ອ້າວ ເມັດ 4 ເມັດ 5. ເມັດ 4 ເມັດ 5 ກໍຄັນມີຫີນກໍດົນເຕີບເນາະ. ປະມານ 2 ຊົ່ວໂມງ ເອີ ຢູ່ຫີນຕາມເບິ່ງ ມີຫີນ ສາມປອກຊີ້ນະ ສາມປອກນັ້ນແຫຼະ. ສ່ຳຫູເຈົ້ານະ. ເຈົ້າ ບາງທີກໍຊິໃຫ້ບ່າວມິກກັບບ່າວຊາຍມື້ອື່ນລົງໄປ ອາດຊິບອກເຂົາ ໃຫ້ເຂົາລົງໄປຂຸດ. ແຕ່ຮູ້ຢູ່ບໍ່ ບ່ອນຊິຂຸດ? ຮູ້ຢູ່ ເອື້ອຍຮູ້ຢູ່. ໃຫ້ເອື້ອຍເພິ່ນບອກ ເພິ່ນຂຸດຢູ່ຫັ້ນ ມີແຕ່ແນວນັ້ນ. ບາງທີອ້າຍກໍຊິເຂົ້າໄປແວະເບິ່ງກັບນ້ອງອີກຢູ່ເຮືອນ. ອັນອ້າຍແດງມາມື້ອື່ນໃດ ອ້າຍແວະ ໄປລະມື້ອື່ນ ວ່າຂຶ້ນໄປບໍ່ໄດ້ ພີ່ນ້ອງເສຍວ່າຊັ້ນ. ໂດຍ ເຫັນຢູ່ ອ້າຍລົງມາ ເພິ່ນກໍຢູ່ບ້ານເພິ່ນເສຍພຽງນີ້ເນາະ. ກໍມີແຕ່ຊິວ່າຊິໄປເຮືອນນ້ອງບ່າວຕູນແລ້ວ ຄັນບ່າວນົງທັນ ຄັນບໍ່ທັນກໍບ່າວນົງຊິລົງມາເລີຍ ກໍບໍ່ເຈັບເນາະ. ໂດຍ ມື້ອື່ນມີແຕ່ແນວນັ້ນເດີ. ໂດຍ ໂດຍ ຖ້າທັນ ທາງອ້າຍກໍຊິໄປອັບເດດຢູ່ເຮືອນເຈົ້າໜ້ອຍໜຶ່ງ ແລ້ວກໍຊິລົງມາ. ໂດຍ ຊິເວົ້ານຳອ້າຍແດງອັນນີ້ ໃຫ້ມັນເຮັດໃຫ້ ສະຫຼຸບເລີຍ ຄັກໃຫ້ແດ່. ສັ້ນໆເລີຍ ບໍ່ໄດ້ລົງບໍ່? ບໍ່ໄດ້ລົງມື້ນີ້ ເພາະວ່າເຮົາແຈ້ງມາ ມັນແຈ້ງໂລດ. ມີແຕ່ວ່າ ມັນຄ່ຳເດ້ 5 ໂມງ. ກໍຊວນນ້ອງໃໝ່ຫຍັງກໍວ່າໄປນະ ຄືວ່າເອົ້າ ກັບໄປກັບມາ ແຕ່ວ່າອ້າຍນ້ອງວ່າແນວໃດກໍໄປກໍໄດ້ເນາະ. ນ້ອງໃໝ່ກໍຊິໄປແມ່ນບໍ່? ໄປ. ມັນຄ່ຳແລ້ວເດ້ ມືດຄ່ຳແລ້ວ ເພາະວ່າເຮົາຄືຮູ້ແລ້ວບໍ່ມີຕາ ເອົ້າ. ລົດໂຕນີ້ບໍ່? ລືມເລີຍ. ລົດນີ້ບໍ່? ລືມລົດຕົວເອງບໍ່ມີຕາ ໄປກັບ. ຊິເອົາໄປລົດໂຕນີ້. ລືມເລີຍ. ເຈົ້າໄດ້ມີຕາຢູ່. ບໍ່ ຈະຍ່ຽງໃຫ້. ໄປນຳກັນ. ໂອ້ ແລະ ຄັນເຈົ້າບໍ່ຍ່ຽງກໍໄດ້ ກໍໄປກ່ອນ. ໂອ້ ໄປທາງໃດ? ຍັງທັນຢູ່ນີ້. ຄືບໍ່ເມືອ? ອ້າວ ກໍເມືອຍ່ຽງໃຫ້ຂ້ອຍແດ່ ເມືອກໍໄດ້. ບໍ່ ບໍ່ ບໍ່. ຈະໄດ້ເພງ ໂອ້ ດັງໄດ໋ເພງ ມື້ໜຶ່ງ 20,000 ພີ່ນ້ອງເອີຍ. ກໍເບິດແຕ່ 20,000 FC ເຮົາຫັ້ນແຫຼະ ເບິດນັ້ນກໍບໍ່ມີຄົນເບິ່ງ. ໂອ້ ຄັກຫຼາຍ ມ່ວນເລີຍພີ່ນ້ອງເອີຍເນາະ. ສະເພາະດອກ ມື້ນັ້ນມາແຕ່ລະຈຶ່ງວ່າໄປໃສໄປໃສ. ອັດເພງ. ລັກ ເຂົ້າໝໍບໍ່ມື້ນັ້ນ? ໄປລັກຮ້ອງເພງ. ເຂົ້າໝໍ ເຈັບຄໍ ແຕ່ບໍ່ໄດ້ບອກ ຄັນບອກທີມງານນີ້ຕື່ນ ແຕກຕື່ນ. ແຕ່ວ່າເຊີໄພວ່າໄປອັດເພງວ່າ. ເຈັບທ້ອງ ບໍ່ ເຂົ້າໝໍ ສີ່ປັກມຸດບໍ່ນະ ທີມງານສີ່ ຢ້ານຮູ້. ບໍ່ ເຕັ້ນເລີຍນະ ແບບເຮົາເຈັບ. ມ່ວນເດ້ ສຽງແຄນ. ໂອ້ ລູກເຈັບຫາຍໄປໄຫນເນຍ. ແມ່ຄິດຮອດຢູ່. ບໍ່ ເຮົາເຈັບທ້ອງກະເພາະແຕ່ເທິງ. ໃຜເປັນຜູ້ແຕ່ງເພງ? ອ້າຍວົງ. ລາວຫວາ? ໂອ້ ຄັກ ມ່ວນນະເນາະ. ທີ່ວ່າມ່ວນກໍ ເດ້ ແຕ່ງໃຫ້ນ້ອງອັນນີ້ ນ້ອງອຳພອນນີ້ ໃຈມັກນະເນາະ. ແຕ່ງໃຫ້ເພິ່ນເບິ່ງ. ຫຼາຍເພງ. ແບບສະໄຕອຳພອນອີກ. ຮະ? ອັນນີ້ເພງລູກທຸ່ງຈ້າໆເລີຍ ດຽວນີ້ໄວລຸ້ນເຂົາບໍ່ມັກ ແຕ່ວ່າເຮົາກໍຮ້ອງເລີຍ. ເຈົ້າກໍເຮັດແບບສະໄຕແບບໄວລຸ້ນໜ້ອຍໜຶ່ງຫັ້ນນະ ຄືເພງຢຸດສາລະວັນບໍ່ເນາະ. ເພງນ້ອງອີ່ຫຍັງ ນ້ອງມຸກດາ ມຸກດາວັນບໍ່? ແບບນັ້ນນະ ມັນເປັນສະໄຕແບບ ແລ້ວກະນ້ອງອີ່ຫຍັງ ນ້ອງເທີຢູ່ນານະ ເພິ່ນເຮັດໃຫ້ ອຳພອນບໍ່? ນ້ອງ ອີ່ຫຍັງ ຊື່ຈັ່ງໃດ? ຊື່ປະ ແມ່ໃຫຍ່ກໍປະບໍ່ໄດ້ ຮ້ອງໃຜຮ້ອງ. ເມ ນ້ອງເມຫັ້ນ ແບບນັ້ນເຮັດ ຢູ່ນາ. ແຕ່ງເພງໃຫ້ນ້ອງອຳພອນແບບນັ້ນ ໂອ້ ຄັກເດ້. ໃສ ບອງຢູ່ໄຮ່ ນັ້ນແມ່ນເມຢູ່ນາ. ເຫັນເສຍຢູ່ບໍ່? ກາເຟເສຍຢູ່ບໍ່? ໂລໜຶ່ງ 2 ໂລ. ບໍ່ໄດ້ເສຍຕິກາເຟ? ເສຍ. ເສຍແນວໃດ? ເສຍຄ່າບໍ່? ບໍ່ ຄືວ່າເສຍນະ ໂລໜຶ່ງ. ມັນຫຼຸດລົງບໍ່? ເພາະວ່າບ່າວນົງອອກມາກ່ອນພີ່ນ້ອງເນາະ ອອກມາ ມາ ຕັດຄລິບກ່ອນເດີອ້າຍ. ໂອເຄ ໂດຍ ໂດຍ. ຕັດຄລິບກ່ອນເດີອ້າຍ. ໂດຍ ໂດຍ. ບອກເອງ ຕອບເອງ. ບໍ່ ແຕ່ເຮົາຊິເກັບແບບອ້າຍຫຼີ. ອ້າຍຫຼີເວົ້າ ໂດຍ ໂດຍ ໂດຍ. ເດີ ລັກສະນະຕັດຄລິບກ່ອນເດີ ຕັດຄລິບກ່ອນເດີ ໂດຍ ໂດຍ ລັກສະນະໂດຍນະ ລົງທ້າຍດ້ວຍໂດຍນະ ອ້າຍຫຼີນະ. ດີແຫຼະ ໂດຍ ພີ່ນ້ອງເອີຍເນາະ. ຕັດຄລິບກ່ອນໂດຍ ນັ້ນວ່າ. ບໍ່ ຕັດຄລິບກ່ອນໂດຍ ແຕ່ມີໂດຍ ວ່າມາ ໂດຍ ໂດຍ. ບໍ່ເຈັບ ມີຜູ້ໃຫຍ່ໃຈບຸນຝາກເງິນມາໃຫ້ເດີ ໂດຍ ໂດຍ ໂດຍ. ແບບນັ້ນ ເຮົາກໍເລີຍຕິດອ້າຍຫຼີຊະ ໂດຍ ໂດຍ ລົງທ້າຍໂດຍ ໂດຍ. ຕອນນີ້ກະພີ່ນ້ອງເອີຍເນາະ ທາງບ່າວຕຽງເພິ່ນກັບບ່າວລີຫັ້ນແຫຼະ ກະເມຍເພິ່ນ ໂອ້ ພີ່ນ້ອງເອີຍ ກະເຈັບຫັ້ນແຫຼະ. ແມ່ນ ເຫັນຢູ່. ເຫັນຄລິບຄືນນີ້ ບ່າວນົງກະຈັກຊິເວົ້າເນາະ ບໍ່ຖືຄອບຄົວຜູ້ໃດກໍບໍ່ຮູ້ ຄືບ່າວນົງກະເຄີຍຜ່ານມາແລ້ວ ທາງແມ່ເຖົ້າຫັ້ນແຫຼະ ຄັນວ່າເຊົາບໍ່ກໍບໍ່ເຊົາພີ່ນ້ອງເນາະ ທາງແມ່ເຖົ້າກໍຍັງຄືເກົ່າ ແຕ່ວ່າມັນ ຕ້ອງໄດ້ເສຍເງິນຫຼາຍຫັ້ນແຫຼະ. ຄືຟອກໄຕນີ້ ແມ່ລາວບໍ່ຢາກຟອກ ລາວຢ້ານ ພີ່ນ້ອງເອີຍເນາະ ອັນຟອກຮູບຟອກໄຕ ໝົດຄັກອີ່ຫຼີ ໄປກົນມັນນຳ ບັດນີ້ເມືອ ບັດເມືອຊື້ລົດຖີບພ້ອມ ເຫັນບໍ່? ກຳໄລເດ້ ຕອນໄປໄດ້ເງິນພ້ອມ ພີ່ນ້ອງເອີຍ. ນ້ອງບອງເຄີຍມາບໍ່? ເຄີຍມາແລ້ວບໍ່? ມາສອງສາມເທື່ອ ທີ່ນີ້ໃດ? ສອງເທື່ອ. ກໍບໍ່ໃຫຍ່ເຮືອນ ພີ່ນ້ອງເອີຍເນາະ ເຮັດ ແຕ່ວ່າງົບທາງບ່າວເຈັບວ່າບໍ່ພໍ ງົບບໍ່ພໍຫຼາຍ ພີ່ນ້ອງເອີຍເນາະ. ແຕ່ທາງທີມງານທາງບ່າວນົງບໍ່ໄດ້ມາອັບເດດ ກັບ ບໍ່ໄດ້ອັບເດດ ແບບອັບເດດແບບເປັນນັ້ນນະ ພີ່ນ້ອງເອີຍເນາະ ລຽນຕິດຫັ້ນນະ. ຊິອອກໄປໃສບັດນີ້ຕໍ່? ກັບ ມີແຕ່ກັບຫັ້ນແຫຼະ ໄປຫາໝໍສຸລັດ ເດີຢູ່ນີ້ ກໍໃຫ້ນ້ອງໄປເບິ່ງ ຊື້ ອ້າຍກໍບໍ່ໄດ້ເຂົ້າໄປ ເພາະວ່າເຮັດຫັ້ນຈົນໝົດ 2 ຊົ່ວໂມງ 3 ຊົ່ວໂມງ. ຂອງນ້ອງນີ້ຍັງ ບໍ່ມີ ບໍ່ມີພາສປອດ. ຖາມແລ້ວ ນ້ອງບອງຖາມແລ້ວ ວ່າມີຢູ່ ແຕ່ວ່າເຈົ້າຂອງເພິ່ນໄປນອນນາ ໄປນອນໄຮ່ ໄປນອນສວນ ເລີຍບໍ່ໄດ້ເອົາ ແຕ່ເບິ່ງມື້ແລງກ່ອນ. ບໍ່ຢາກໃຫ້ປະດົນ ເພາະວ່າປະດົນມັນຊິປິດສ້າງລາຍໄດ້ຊື່ ພີ່ນ້ອງເອີຍເນາະ. ພໍເຮົາຜ່ານແລ້ວເຮົາກະເຮັດໂລດ ຄືນ້ອງເດີມຕອນນັ້ນແຫຼະ ກະເກືອບປິດສ້າງລາຍໄດ້ ແຕ່ວ່າເຮັດເອງ ເອົາເອັກເຊັນເອງດີ ເກັບຫຼຽນຫັ້ນນະ ເທື່ອລະໜ້ອຍໃຫ້ນ້ອງບອງເບິ່ງ ຍິນບໍ່? ມີກຳລັງໃຈ. ຊ່ອງອັນນັ້ນຍັງໄງເນາະ. ກັບແລ້ວບໍ່? ຊ່າງກັບໝົດແລ້ວບໍ່? ເດ້ຊ່າງ ກັບແລ້ວບໍ່? ໄປປັ່ນເຂົ້າກ່ອນເພິ່ນວ່າ ກິນເຂົ້າແລງກ່ອນດີບໍ່? ປັ່ນເຂົ້າບໍ່? ປັ່ນເຂົ້າຢູ່ນາຫັ້ນບໍ່? ປັ່ນເຂົ້າຢູ່ຮ້ານນັ້ນແຫຼະ. ໂອ້ຍ ຄິດວ່າປັ່ນເຂົ້າ ກິນເຂົ້າກ່ອນເພິ່ນວ່າ ກິນເຂົ້າກິນນ້ຳກ່ອນເພິ່ນວ່າ. ຢູ່ບ້ານກໍໄດ້ ປັ່ນໄດ້ ປັ່ນຊ່ອຍ. ບໍ່ທັນແລ້ວບໍ່? ບໍ່ທັນແລ້ວບໍ່ເຂົ້າ? ເຂົ້ານາ. ໂອ້ ຈະດົນແລ້ວ. ເຮັດ 3-4 ມື້ພຸ້ນແຫຼະເນາະ ມັນຊ້ຳຊິແລ້ວພີ່ນ້ອງເອີຍ. ບໍ່ ຄັນມີເຄື່ອງຄົບບໍ່ດົນ. ສາມ ເປັນເດືອນ. ຍັງມີສີ່ ຍັງຫຼາຍເດ້ ໄມ້ 18 ຄືຊິບໍ່ມີ ມີແລ້ວບໍ່ໄມ້ 18? ໄມ້ໂຕ່ງ ໄມ້ລູກຕັ້ງນີ້ບໍ່ທັນມີຈະດີບໍ່? ແມ່ນ ນີ້ກໍບໍ່ຫຼາຍຫັ້ນເດ້ ສ່ຳນັ້ນແຫຼະ. ໂອ້ ນີ້ບໍ່? ແມ່ນ ສອງ ສີ່ ຫົກ ແປດ 10 12 ໂອ້ ມັນດັບ ຢູ່ຫັ້ນມັນລະດັບ 30 ປາຍພຸ້ນແຫຼະ. 30 ບໍ່? 30 ປາຍ ຕາມທີ່ໄລ່ນີ້ມັນ 30 ເນາະ. ອັນນີ້ລະເອີ້ນ 35 ແຫຼະ. ໄປ 30 ກໍພໍແຄ່ແນ່ເດ້ນີ້ ແຄ່ແນ່ເດ້ 30. ເອີ ເຮືອນນ້ອງເດີມ 50 50 40 ພຸ້ນເດ້. ສ່ຳພໍດີ 35 ແຕ່ວ່າຄັນບໍ່ພໍກໍ 30 ເຮົາຫານອີກ ມັນກໍຊິຫ່າງແດ່ໜ້ອຍໜຶ່ງ. ໂດຍ ແມ່ນຕົວະ ລະດັບ 60-70 ຄັນມັນໜ້ອຍ ຄັນວ່າສ່ຳ 50 ນີ້ມັນຕ້ອງ 35 ພໍດີ. ຄັນມັນບໍ່ພໍກໍສ່ຳ 60 ອີກ ຫຼືວ່າ 70 ນັ້ນນະ ຫ່າງເນາະ. ແຕ່ວ່າຊັ້ນ ຄັນວ່າໃສ່ໄມ້ເຊີລານີ້ 50 ພໍດີ. ຄັນວ່າໃສ່ເຊີລາເດ້ ໄມ້ແປ້ນນັ້ນ 70-80 ກໍໄດ້ແຫຼະ 70 ໄດ້. ໂດຍ ມັນໄດ້ແລ້ວ 70-80 ຕະຫຼາດເວທີກໍ ແຕ່ວ່າຫຼາຍເລີຍເນາະ ຫຼາຍມຸກອີ່ຫຼີເຮືອນ. ວ້າຍ ເຮືອນບໍ່ຄືໝູ່ນະ. ໃຜມາກໍຢາກແນມ ໃຜມາກໍຍ້ອງໄດ້ເຮືອນເພິ່ນໄດ໋. ໄປ ໄປ ດອນຊາ ໄປ ເຂົ້າໄປເບິ່ງ ດອນຊາ ໃສດອນຊາ? ເດ້ ໂອ້ ມາແຕ່ດອນຊາບໍ່? ມາແຕ່ດອນຊາພຸ້ນບໍ່? ໂອ້ ຈະພໍດອກ ລູກຊາຍສືບທອດ ລູກຊາຍບໍ່? ໂອ້ໂຫ ຫຼາຍຢ່າງ. ອໍ ຕອນແລກກໍຂີ່ລົດເມືອ ນອນຢູ່ນີ້. ໂອ້ ຊິເຂົ້າໄປເບິ່ງບໍ່? ໄປຕິ ໄປເຂົ້າເບິ່ງໜ້ອຍໜຶ່ງແລ້ວຊິກັບ. ສຳລັບບ່າວຕູນອັບເດດນ້ອງອັນນັ້ນສຸລັດນຳ. ອ້າຍມາອັບເດດມື້ນັ້ນບໍ່ໄດ້ອັບເດດຊ້ຳ. ນີ້ບໍ່ລົດບໍ່ເຈັບ? ລົດໝຸ່ນມັງ ລົດໝຸ່ນລົດມັງ ໂຕນັ້ນພານ້ອງເດີມຊິງ ລົດນີ້ແຫຼະຫວາ? ໂຕນີ້ຫັ້ນແຫຼະ ແມ່ນບໍ່ນ້ອງບອງ? ໂອ້ ແມ່ນ ຢູ່ໃນ ເຫັນບໍ່ໃນເພງເພິ່ນນະ ຄືເດ້ ລົດໝຸ່ນນັ້ນເດ້ ລົດພໍ່ລາວ ນີ້ຫວາ? ໂອ້ ທົນເດ້ເນາະ. ໂອ້ ເຈົ້າຈັກປີ? ລຸ້ນສຸດທ້າຍ ລຸ້ນຫຍັງ? ລົດຊິງບໍ່? ເຢັນຊິງບໍ່? ເຢັນຊິງ ເຢັນຊິງ. ໂອ້ຍ ດົນເດ້ ແຕ່ອ້າຍຍັງນ້ອຍພຸ້ນແຫຼະນີ້ ແຕ່ອາຍຸ 13 ປີນີ້ ເຢັນຊິງ ແຕ່ມຸກລາຍເນາະ. ມຸກລາຍນີ້ກະເມື່ອຍ ຊິຕັດຫຼັງ ຊ່າງເພິ່ນເຮັດລາຍເລີຍມຸກ ເບິ່ງຕິ ຫັ້ນມຸກຫັ້ນມຸກນີ້ເຈ້ ໃຫຍ່ເຕີບເດ້ບາດນັ້ນເນາະ ເອົາໄປເອົາມາໃຫຍ່ເຕີບເດ້. ໄປຫາໜໍ່ໄມ້ ແຕ່ບໍ່ໄດ້ ລະວັງເດີ ປະຕູເດີ ປາກແຕກເດ້ເນາະ. ໂອ້ຍ ໂອ້ ເຫັນຢູ່ບໍ່? ຊຸມໄໝ? ເກືອບເດ້ເນາະ. ຊຸມໄໝ? ເປັນຢູ່ບໍ່ຊຸມ? ເຫັນບໍ່? ໂດຍ ສະບາຍເດີ. ເຫັນຢູ່ບໍ່? ໂອ້ ໂລຊິງບໍ່? ໂອ້ ໂລຊິງອັນນີ້ນະ ຕົວ 70 70 ເດ້ 70 ສ່ຳເຮືອນນ້ອງ ຫ້ອງນ້ຳນະ ຫ້ອງນ້ຳນ້ອງກະເດີຍເດ້. ຫ້ອງນ້ຳນ້ອງກະເດີຍ. ຕົວເຮົາຊື້ຢູ່ນັ້ນກະໜາກວ່ານີ້ເນາະ ເຮືອນນ້ອງກະເດີຍເນາະ ແມ່ນບໍ່? ແມ່ນ. ໂອ້ຍ ຢູ່ເຮືອນນ້ອງກະເດີຍນີ້ສຸດໆແຫຼະ. ຜູ້ນີ້ພໍບໍ່ນີ້? ເທົ່າໃດ? ນີ້ແຫຼະ ພໍບໍ່ເພິ່ນໄລ່? ພໍແຫຼະ ເພິ່ນໄລ່ຕາມເພິ່ນໄລ່ຫັ້ນແຫຼະ ພໍ 70 ເອົາໄລ່ນຳກັນແລ້ວບໍ່? ເຈົ້າກໍໄລ່ບໍ່? ສູງນີ້ເນາະ ບໍ່ຮ້ອນດອກ ນັ່ງຢູ່ກາງເນາະ. ໜຶ່ງນີ້ບໍ່ຮ້ອນ ສອງນີ້ເຮືອນອັນນີ້ນີ້ ຢາກກໍ່ອີກ ກໍ່ໄດ້ແລ້ວເນາະ. ໄດ້ຢູ່ດອກ ເລື່ອງໄດ້ ແຕ່ວ່າມັນ ຫ້ອງນີ້ຈັກແມັດ? ບໍ່ຕ້ອງເຮັດຫ້ອງແລ້ວນະ ກໍ່ນີ້ ອ້ອມເລີຍ. ແມ່ນ ບ່ອນນັ່ງຫຼິ້ນເລີຍ ຢູ່ກາງ ບ່ອນຮັບແຂກເລີຍນະ. ນອນເທິງເນາະ. ແມ່ນ ນອນເທິງ ແຕ່ວ່າ ຮັບແຂກຢູ່ລຸ່ມ. ໂອເຄ ໄດ້ເດ້ນັ້ນ ໄດ້ ມັນຈະຮັບແຂກວ່າກິນເຂົ້ານ້ຳຕຳປາຢູ່ນີ້ເນາະ. ແມ່ນ ຖ້າມີງົບ. ໂອ້ ເທ່ເລີຍ ໄວ້ອີ່ຫຼີນີ້. ແຕ່ວ່ານີ້ຕິເນາະ ກົມຄາມນີ້ແຫຼະ. ໂອ້ ຍາກອີ່ຫຼີ ກົມຄາມແຕ່ກະ ວ່າຕິເທ່ເລີຍບໍ່? ແບບນີ້ເລີຍບໍ່? ຫຶ? ໂອ້ ຄັນໄດ້ ໜຶ່ງ ສອງ ສາມ ສີ່ ສີ່ຄັນ ຫ້າຄັນ. ໂອ້ ຕົວນີ້ ໂອ້ ກຳລັງເຫັນນີ້ ຄືວ່າ ຄືບໍ່ເທ? ເຂົາເທແລ້ວຢູ່ລຸ່ມ ຫຼືວ່າຕັດແລ້ວກະ ແນວນີ້ມັນປວກເລີຍ. ອັນນີ້ນີ້ຕິດໃສ່ນີ້ເລີຍນະ. ມັນຊິປວກເນາະ. ບໍ່ແມ່ນອັນອື່ນ ຄັນມັນປຽກອັນນີ້ນີ້. ອັນນັ້ນເລີຍ ໄມ້ອັດຕຶງນີ້ນີ້ເນາະ ແມ່ນບໍ່? ແຕ່ວ່າທົນໄດ້ໄມ້ ອັດຕຶງອັດຫຍັງກະຢ່າເດີ ຖືກນ້ຳນີ້ ເຫັນບໍ່ເຂົາວ່າ ຫີນ ຖືກນ້ຳບໍ່ໄດ້ ນະ. ໄມ້ຫຍັງຕຶງ? ໄມ້ດູ່ບໍ່? ບໍ່ຮູ້ພາສາລາວ ໄມ້ໂຕມັນຖືກຂີ້ມັນກະຄັນ ໂອ້ ໄມ້ຫຍັງ? ໄມ້ແຄນຄາຍ. ມີແຕ່ວ່າອັນນີ້ ຄັນອັນນັ້ນກະໂອບໃສ່ ບໍ່ ຕັດແລ້ວກະແລ້ວນະ ກໍ່ຄືນນັ້ນນະ ເຈົ້າບໍ່? ທີ່ເຂົາກໍ່ນີ້ກະບໍ່ຮູ້ມັນເປັນ ໂອ້ ນີ້ເດ້ ມັນບໍ່ຊື່ເດ້ ບໍ່ທັນນັ້ນດອກ ຄັນເຂົາຕັດຫັ້ນເດ້ ຫຍັບມາໜ້ອຍໜຶ່ງກະພໍດີເດ້. ຕົວໃດ? ມັນບໍ່ຊື່ເດ້ ບາງທີກະຫັກມານີ້. ໂອ້ ຄັກເນາະ ພະຄືເກົ່ານະ ມັນສູງເດ້ເນາະ ພະເນາະ. ແຕ່ວ່າຊົງເຂົາງາມເດ້. ງາມ ຊົງເຮັດອັນນັ້ນ. ເບິ່ງຫຼິ້ນຫອກຫຼິ້ນຫຍັງຂ້າງແນ່ນີ້ ບໍ່ມີນະແຖວນີ້ ເຂດນີ້ບໍ່ມີ. ຊົງນີ້ຕົວນີ້ເຕັມເລີຍ. ມີແຕ່ບົນທົ່ງວາຍດົງຊາມີບໍ່? ມີແຕ່ຊິກັບເດ້ບັດນີ້. ໂອເຄ ເພາະວ່ານ້ອງລາວຄືຮູ້ນັ້ນ ລາວຫິວແຮງ ລາວບໍ່ຍອມກິນ. ບໍ່ກິນບໍ່? ບໍ່ກິນລະອາຍ. ບໍ່ກິນຢູ່ເຮືອນ ໃຫ້ລາວລວກໝີ່ລວກຫຍັງກິນຢູ່ເຮືອນ. ນັ້ນແຫຼະ ລາວອາຍ. ໂອ້ ອີກຢ່າງ ບໍ່ຕ້ອງຊື້ໃຫ້ ເອົາເງິນໃຫ້ລາວໄປຊື້ເອງ. ກິນຢູ່ຮ້ານຢູ່ຫັ້ນເນາະ. ແລ້ວຕົວເຮົາຊື້ແລ້ວ ນັ້ນແຫຼະ ຊິພານ້ອງໄປກິນ. ຊິພານ້ອງໄປກິນ. ໂດຍ ແຕ່ວ່າຮ້ານເອື້ອຍອັນນັ້ນເດ້ ຢູ່ເທິງເດ້ ບໍ່ຮູ້ບໍ່? ຊິເມືອເລີຍບໍ່ ໃນບໍ່ຄ່ຳບໍ່? ເມືອເລີຍ ຍັງບໍ່ທັນນະ. ເຈົ້າກໍຖ້າ ເມືອນຳກັນ. ເຈົ້າກໍຖ້າຢູ່ຫັ້ນ ຢູ່ບ່ອນຮ້ານນັ້ນເດ້. ບ່າວຕູນມັນກໍກິນໄດ້ເນາະ. ແຕ່ມັນ ຢູ່ໃສຊິກິນ ຢູ່ພຸ້ນບໍ່? ຢູ່ຮ້ານເຮົາເຄີຍມັກໄປກິນຫັ້ນນະ. ດອນຊາ? ບໍ່ ແຕ່ວ່າລາວປ່ຽນຮ້ານແລ້ວດຽວນີ້ ຈື່ວ່າເອື້ອຍຄົນນັ້ນເຮົາມັກໄປກິນ ຢູ່ບ້ານນີ້ນະ. ໂອ້ ຢູ່ເຈີກັນໃໝ່ ເຈີກັນຢູ່ຫັ້ນເດີ. ກັນໃໝ່. ໂອເຄ ໄດ້ ໄດ້. ວ່າທາງອັນນັ້ນກໍເຮົາຂອບເບິດເລີຍເດ້. ແຕ່ທາງສຸດທ້າຍເດີ. ໂດຍ ໂດຍ. ມື້ອື່ນ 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 ຈັ່ງວ່າກັນໄປພຸ້ນ. ໄປພຸ້ນເລີຍເນາະ. ບໍ່ທັນດອກມື້ອື່ນ ຂ້ອຍຢ້ານນີ້ ບ່າວຕູນນີ້ຢາກໄປນຳນີ້. ໄດ້ຢູ່ ຄັນແບບວ່າບໍ່ໄດ້ຊື້ຫຍັງຫັ້ນນະ. ມີແຕ່ໄປຂຸດມື້ອື່ນໄດ້. ໄປໄດ້ເລີຍ ແຕ່ວ່າໃນກໍລະນີວ່າຊື້ ເພາະວ່າເງິນຢູ່ນຳເຮົາອະ ຕ້ອງໄດ້ຊື້ ຕ້ອງໄດ້ນັ້ນນະ. ແຕ່ວ່າຄັນບໍ່ໄດ້ຊື້ຫຍັງກໍໄປຂຸດກ່ອນກໍໄດ້. ອໍ ມີແຕ່ວ່າຄັນອັນນັ້ນກໍໃຜໄປກ່ອນກໍໄດ້ນະ. ແມ່ນ. ເພາະນັ້ນມີແຕ່ໄປຂຸດມື້ອື່ນ. ບ່າວມິກບໍ່? ແຕ່ວ່າເຮົາບອກຕະຫຼອດ ບ່າວມິກກັບບ່າວຊາຍນີ້ໃຫ້ເພິ່ນໄປກ່ອນ ເພາະວ່າເພິ່ນຢູ່ນີ້ເດ້. ແຕ່ເພິ່ນຊິບໍ່ຮູ້ໄປຄົນສອງຄົນກໍລະ ຈະພາໄປຫຼືບໍ່? ເຄີຍເລີຍ ເຄີຍໄປແລ້ວ. ເຄີຍແລ້ວ ແຕ່ວ່າບ່ອນຂຸດນີ້ເຂົາບໍ່ຮູ້ ແຕ່ວ່າເຮົາບອກເອື້ອຍໄປແລ້ວວ່າເອື້ອຍສະດວກຂຸດຢູ່ໃສ. ໂອເຄ ມື້ອື່ນຈັ່ງໄປ. ໂດຍ ໂດຍ. ເຮົາຈັ່ງໄປມື້ອື່ນໄດ້. ໂດຍ ແຕ່ວ່າເຮົານີ້ຢາກສະແດ່ມື້ອື່ນ. ເຮົາອອກມາແຕ່ພຸ້ນເດ້ ອ້າຍກໍພໍດີງາມນີ້. ໂດຍ. ແຕ່ເຮົາກໍຂຸດປະມານ 2 ຊົ່ວໂມງ ເຮົາກໍເມືອ. ຈັກໂມງຊະ? 11 12 ໂມງ ພໍດີແລ້ວ. ເຮົາອອກມາຮອດພຸ້ນກໍ 1 ໂມງເນາະ. ວ່າໃຫ້ບ່າວມິກບ່າວຊາຍນີ້ອອກໄປກ່ອນ. ໂອເຄ ດຽວຊິອາດຈະບອກຕາມຫຼັງ ໃຫ້ເຂົາໄປຂຸດກ່ອນມື້ອື່ນ ເຮົາກໍຊິເຂົ້າໄປນຳຫຼັງ. ແຕ່ວ່າງົບອັນນີ້ນີ້ມີຢູ່ ງົບມາໃໝ່ອີກ. ນຳໃຜ? ນຳນ້ອງ. ດຽວນີ້ບໍ່? ງົບເປັນຫຍັງນະ? ງົບ ນີ້ເຊີລາບໍ່? ພໍ່ເພິ່ນວ່າເຊີລາ ແຕ່ວ່າເພາະວ່າໄມ້ບໍ່ທັນມີເດ້. ໄມ້ເຊີລາ? ບໍ່ ໄມ້ລູກຕິ່ງ ລູກຕັງອີ່ຫຍັງບໍ່ມີ. ຊື້ໄມ້ລູກຕັງກັນກ່ອນ. ແມ່ນ ເຮົາຕ້ອງຊື້ຕາມຂັ້ນຕອນ ແຕ່ວ່າພໍ່ເພິ່ນວ່າເຮັດແນວໃດກໍໄດ້ ຂໍແຕ່ວ່າມັນເກີດປະໂຫຍດຫັ້ນນະ. ຢາກເຮັດແນວໃດກໍໄດ້ ພໍ່ເພິ່ນວ່າ. ແລ້ວແຕ່ ກໍຊື້ລູກຕັງເອົາ. ລູກຕັງ ຕັງ ຕັງ. ໃສ່ລູກຕັງກ່ອນພີ່ນ້ອງເອີຍ ເພາະວ່າລູກຕັງຢູ່ຫັ້ນກໍມີເດ້ 10 ປາຍເດ້ ຊື້ມີແຕ່ 20 ປາຍ ຊື້. ເຊີລາມາຕາມເບິ່ງກໍປະມານຢູ່ 20 ປາຍຕັນ. ເຊັກໄປເຊັກມາຢູ່ເດ້ ທາງນັ້ນກໍເຊັກ ທາງນີ້ກໍເຊັກ. ເຊັກກໍຢ່າ ແຕ່ມັນບໍ່ໃຫຍ່ນະ. ເຮືອນນ້ອງ ນ້ອງນັ້ນ 25 ຕັບເນາະ. ນ້ອງກໍເລີຍ ນ້ອງກໍເລີຍ 25 ຕັບ. ຕ່າງ ກະສ່ຳນີ້ແຫຼະ ມັນກະແຊກໄປແຊກມາເດ້ເນາະ. ນ້ອງກໍເລີຍມັນຕ່າງ ອັນນີ້ຕ່າງ ຄືນ້ອງຫານນີ້ຕ່າງເດ້. ນ້ອງຫານເທົ່າໃດ? ຕ່າງ ບໍ່ໄດ້ວ່າຄືກັນ ເລື່ອງບໍ່ໄດ້ ເລື່ອງຄືກັນ ບໍ່ໄດ້ຄືກັນ ເຮົາກໍຕ້ອງເບິ່ງພາບລວມເລີຍ. ແບບເຮົາລວມເລີຍນະ. ລວມເລີຍວ່າເຮືອນສ່ຳນີ້ປະມານເທົ່າໃດ. ແມ່ນຢູ່ຕ່າງ ແຕ່ວ່າຄື ມັນບໍ່ໃຫຍ່. ອາດຈະຕອນແອມນີ້ໄປເທິງຫັ້ນ ມັນບໍ່ສູງ. ສູງຫຼືບໍ່ສູງ ເຮົາກໍຕ້ອງເບິ່ງຕົວນັ້ນ. ຈັ່ງຊີ້ມັນບໍ່ໄດ້ສູງ. ມັນບໍ່ສູງອັນນີ້. ບໍ່ໄດ້ສູງ. ແມັດເທົ່າໃດ ບໍ່ເກີນ 2 ແມັດ 2 ແມັດນີ້ແຫຼະ ເບິ່ງຢູ່ເດ້. ອ້ອມເບິດ. ອ້ອມເບິດ ແລ້ວມີຫ້ອງນອນອີກຢູ່ໃນນີ້. ແອບຢູ່ຫ້ອງນອນນີ້ບໍ່? ໂດຍ ນັ້ນແຫຼະ ຈຶ່ງວ່າມັນຕ່າງ ຕ່າງ. ຫ້ອງນອນກໍບໍ່ຫຼາຍດອກ ປະມານ 30 30 ແຜ່ນ 33 ຕັບ ປະມານນັ້ນ. 35 ຕັບ. ໄດ້ຢູ່ ກັບເຮືອນນ້ອງບອງເລີຍກັບ 35. ປະເພດນ້ອງບອງ ທຽບໃສ່ເຮືອນນ້ອງບອງນີ້ເປະແບບນັ້ນ. ນ້ອງບອງນີ້ກາຍ 35. 40. ບໍ່ຮອດ 40. 37. ປະມານ 38. ໂດຍ ເພາະວ່າຊື້ຕອນແລກນີ້ 35 ຊື້ອີກສາມຕັບ. ອັນນັ້ນ ໂຕນີ້ມັນບໍ່ໄດ້ ໂຕນີ້ ສ່ຳເຮືອນນ້ອງບອງ. ແຕ່ວ່າອັນທີ່ນ້ອງບອງນີ້ບໍ່ໄດ້ ອັນນີ້ນ້ອຍກວ່າອີກ. ແມ່ນ. ນ້ອງບອງສູງກວ່ານີ້ອີກ ອັນນັ້ນ ຊ່ວງມັນ ເຮົາຕ້ອງຄ້າຍໆແບບ 35 ໂລດ ປະມານ 35 ເອົາ. 35. ຊື້ໂລດ 35 ຄັນບໍ່ພໍກໍສ່ຳສາມຕັບນັ້ນແຫຼະ ຄັນບໍ່ພໍ. ສາມຕັບຊິເກັບກັນ ຖ້າວ່າຜູ້ໃຫຍ່ບໍ່ມີ. ເກັບກັນຜູ້ລະ 7 ແສນ. ຕັບໜຶ່ງກໍ 250,000 300,000 ຕັບນີ້ ຕັບໜຶ່ງກໍ 300,000 ແມ່ນບໍ່? ແຜ່ນໜຶ່ງ 70 ຢູ່ນີ້ບໍ່ຈັກແຫຼະ ຊື້ຢູ່ນີ້ບໍ່? ບໍ່ແລ້ວ ບ່ອນໃດຖືກນັ້ນ ຈັ່ງໃດເຂົາກໍມາສົ່ງຢູ່ແລ້ວ. ຕາແຕງ. ໂຕນີ້ ໃນເຮືອນນີ້ ໂຕໃດແດ່ລະທີ່ມີຂອງສາຍບຸນນະ ຂອງທີມງານເຮົາ? ຫຼັງຄາ. ມີຫຼັງຄາ ແລ້ວກໍໄມ້ເສັ້ນກັບໂບໂກ້ ອີຫຍັງລະ ນຳໂບໂກ້ນະ. ໂບໂກ້ ເພິ່ນຊື້ ໄມ້ແປ້ນ ອີຫຍັງລະ ເພິ່ນຊື້ໃຫ້ ໄມ້ແປ້ນ. ໄມ້ແປ້ນບໍ່? ໄມ້ເສັ້ນ ໄມ້ເສັ້ນ. ໄມ້ເສັ້ນ. ເພິ່ນຊື້ໄມ້ເສັ້ນນີ້ເດ້. ແຕ່ວ່າມີແຕ່ສ່ຳນັ້ນເນາະ ກາຍນັ້ນນີ້ແມ່ນຂອງເພິ່ນເອງ. ແມ່ນ ດີຄືກັນ. ເຮົາກໍຄັນບໍ່ນີ້ເພິ່ນກໍຢຸດນັ້ນແຫຼະ. ຢຸດ. ເພິ່ນຢຸດຕັ້ງແຕ່ມື້ນັ້ນແລ້ວ ຢຸດ. ຖ້າບໍ່ມີສັງກະສີແລ້ວກໍຊິຢຸດ. ຢຸດ ແຕ່ວ່າມີສັງກະສີບໍ່ຢຸດອີກ ແລ້ວລູກຕັງກໍຊື້ມາອີກ. ເພາະວ່າ ປະມານຢູ່ ບ່າວນົງເຮັດເຮືອນແຕ່ກີ້ ເຮືອນຕອນນັ້ນກໍຍັງ 3 ປີ 4 ປີຈຶ່ງໄດ້ ຈຶ່ງແລ້ວ. ແບບວ່າເນາະ. ອັນນີ້ເຮືອນຍາວໆນີ້ ເຮືອນເກົ່າອ້າຍ 30 ປີ ອ້າຍແຕ່ນ້ອຍຈົນອ້າຍອາຍຸ 13 ປີ ກໍຍັງບໍ່ແລ້ວ ແລ້ວແຕ່ງົບເດ້. ມີຫຍັງໄດ້ເຮັດ ໄປແອ້ມຜັກກະຕີນີ້ແຫຼະນີ້ ໄປຕັດໄມ້ກະຈາດນີ້ແຫຼະ ມາແອ້ມກ່ອນແຕ່ກີ້ ມ້າງກະຈາດຕອນນັ້ນມັນເສະແຜ່ນລຽບ. ໂອເຄ ມີແຕ່ວ່າເຈີກັນມື້ອື່ນ. ໂອເຄ ໂອເຄ ໂດຍ ເດີນທາງປອດໄພ ໂດຍ. ສະບາຍດີເດີ. ຄິດຮອດເດ້ ນະ ຄິດຮອດເດ້. ໂອ້ຍ ບ້ານດຽວເນາະ ຄັກຂະໜາດ. ໄປ ໂດຍ ກັບກ່ອນ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ໄປ ໄປ. ທາງອ້າຍກໍຊິກັບ ຊິກັບກ່ອນບໍ່? ຊິກັບກ່ອນ ຫຼືວ່າເມືອນຳກັນ? ຈະຊິເມືອທາງໃດ? ບາງເທື່ອກໍຊິເມືອທາງນີ້ ມັນໄກແດ່. ເມືອທາງ ດອນຊາ ດອນຊາບໍ່? ແມ່ນ ອາດຊິເມືອທາງນີ້ ອາດຊິກັບກ່ອນ. ໂດຍ. ຖ້າວ່າເມືອທາງທ່າແຕງຊິຖ້າ. ແຕ່ບາງເທື່ອຊິເມືອທາງນີ້ ເພາະມັນໄກແທ້ນະ. ແຕ່ເລື່ອງໄກກໍສ່ຳໆກັນຫັ້ນແຫຼະ. ບໍ່ສ່ຳໃນທາງນັ້ນເດ້ ເວີດ ກັບໂຄ້ງມານີ້ອີກ. ທາງນີ້ຈວດເລີຍ. ມີແຕ່ຄ່ອຍຊື່ແມ່ນບໍ່? ແມ່ນ ລົງຄ່ອຍບຳໆເລີຍເນາະ. ແຕ່ຄ່ອຍຊື່ທາງນີ້ ຄ່ອຍບຳລົງເລີຍແຫຼະ ບຸບໆໆ ບໍ່ໄດ້ຂຶ້ນຄ່ອຍບາດນີ້ເນາະ ຄ່ອຍກໍບໍ່ຫຼາຍ. ຈັ່ງຊັ້ນແຫຼະ ມີແຕ່ຄ່ອຍເມືອ ຄ່ອຍໄປ ຄ່ອຍມາເດີ. ໂດຍ ໂດຍ. ມີຫຍັງກະແຊັດມື້ອື່ນຈັ່ງວ່າກັນ. ໄປເບິ່ງນຳກັນ ແລະ ເບິ່ງນຳກັນ ເພາະວ່າ ຄືວ່າຫັ້ນແຫຼະ ເຮືອນເຮົາຍັງບໍ່ທັນໄດ້ ເຮືອນເຮົາຍັງບໍ່ທັນໄດ້ປູກ ມັນເຮົາຍັງ ເວລາເຮົາປ່ຽນໃຈຍັງທັນນະ. ຄັນແບບວາງແລ້ວເຊົານີ້ ປ່ຽນໃຈບໍ່ທັນແລ້ວ. ມີແຕ່ມື້ອື່ນຈຶ່ງວ່າກັນ ແລ້ວກະວ່າອ້າຍແດງມາຈັກໂມງ ແລ້ວກະໂທຫາອ້າຍ ອ້າຍຊິອອກມາ ແລ້ວກະຈຶ່ງວ່າກັນ ແລ້ວກະຊິບອກລາວແບບນັ້ນແບບນັ້ນ ລະອຽດ ໃຫ້ມັນຖືກ ເຮົາຕ້ອງຄຸມໄດ໋. ເວລາສ້າງ ເຈົ້າຕ້ອງບໍ່ໄດ້ໄປໃສມື້ນັ້ນ ເພາະວ່າເຈົ້າຕ້ອງໄດ້ຢູ່ຫັ້ນ. ມື້ອື່ນຫັ້ນ ມື້ອື່ນເຂົາຂຸດຫຍັງ ເຈົ້າຕ້ອງໄດ້ຢູ່ຫັ້ນ ເຈົ້າໄດ້ຄຸມອ້າຍແດງວ່າ ສ່ຳນີ້ ສ່ຳນີ້ ສ່ຳນີ້ນະ ໂໝດສົ່ງແບບນີ້ ແບບນີ້. ເພາະວ່າຄັນວ່າເພິ່ນໄດ້ປັກພັງແລ້ວ ແກ້ໄຂບໍ່ໄດ້ ມີແຕ່ມື້ອື່ນຈຶ່ງວ່າກັນເດີ. ໂທຫາອ້າຍແດງມາ ຖ້າບໍ່ມາກະ ເຮົາກະໂທຫາ ແລ້ວກະວ່າລົງໄປ ລົງໄປນີ້ເລີຍ. ໂທຖາມອ້າຍແດງວ່າ ຄັນບໍ່ມາເລີຍ ບອກແຕ່ເຊົ້າໂລດວ່າ ໄປ ໄປ. ມື້ນີ້ກໍບໍ່ໄປແນ່ ນ້ອງຫານັ້ນບໍ່ທັນ. ຫາຫຍັງ? ໄມ້ໄຜ່. ໄມ້ໄຜ່ໃສ? ເພິ່ນວ່າຢາກໄດ້ໄມ້ໄຜ່. ເທົ່າໃດ? ປັກເສົາຫັ້ນ ປຶບໆໆໆ. ເອົາ ຄືບໍ່ໄປເອົາໄມ້ອ້າຍນີ້? ເຫັນຢູ່ໄມ້ອ້າຍ ແຕ່ວ່າຄິດວ່າ ອ້າຍນ້ອງຢາກໃຊ້ຄືກັນ. ກໍໄປເອົາ ແມ່ນຊິຫຼາຍປະມານ ເພິ່ນປັກກໍປະມານເທົ່າໃດ ກໍປະມານຫ້າລຳ ຫົກລຳນີ້ແຫຼະ. ສ່ຳນັ້ນແຫຼະ ເພິ່ນວ່າຢາກ ກໍໄປເອົາ ຍະ ຍະ. ອ້າຍແດງກໍມາບໍ່ໄດ້ ເພາະວ່ານ້ອງເສຍ. ກໍເລີຍວ່າມື້ອື່ນ ມີແຕ່ວ່າມື້ອື່ນ. ກໍໄປເອົາ ເພາະວ່າອ້າຍກໍຍັງໃຊ້ດົນ ຍັງດົນຢູ່ ແຕ່ລາວຊິຕັດຕໍ່ກັນບໍ່? ແມ່ນໆ. ໄມ້ກາເຟກໍໄດ້ ອ້າຍຍັງໄມ້ກາເຟ. ໄມ້ກາເຟ. ງ່າຍ ໄມ້ກາເຟ ໄມ້ຕອນມັນແຕກ ໄມ້ຈຶ່ງໄຟ. ເຫັນບໍ່ ອ້າຍຕໍ່ກັນເດ້ ຕໍ່ວົງໄກຫັ້ນນະ. ເຫັນຢູ່. ອ້າຍກໍໃຊ້ໄມ້ກາເຟ ແຕ່ວ່າຄັນວ່າຂີ້ຄ້ານໄປຕັດກໍໄປເອົາຢູ່ຫັ້ນກໍໄດ້ເດີ ໄປເອົາໂລດ. ກໍບໍ່ໄດ້ຂີ້ຄ້ານ ຄັນມີ ແຕ່ບໍ່ມີ. ກາເຟແມ່ນບໍ່? ບໍ່ມີກໍໄປເອົາຢູ່ຫັ້ນ. ຄິດວ່າໄມ້ໄຜ່ ກາເຟກໍຈັກຊິຕັດຢູ່ໃສ ໄປຕັດບ່ອນອື່ນເຂົາ. ກໍໄປເອົາ ເອົາແລ້ວກຳລັງ ເອົາກັບລາວຜ່າຫັ້ນແຫຼະ ລາວຜ່າເຄິ່ງຫັ້ນນະ ລາວຕັດແລ້ວເອົາຜ່າ ລາວຜ່າເຄິ່ງຫັ້ນແຫຼະ ປະມານນັ້ນ. ຜ່າແລ້ວກໍຊິສັບໆໄປແລ້ວຕອກ ແຕ່ວ່າໄມ້ຊິງໄພມັນຢາກແຕກ ເປັນຈັ່ງໃດ ກາເຟຍັງແຄ່ແນ່ມັນແໜ້ນ. ຄັນວ່າໄມ້ຊິງໄພກັນລຳນ້ອຍກໍພໍດີ ນີ້ລຳໃຫຍ່ນີ້ ລຳໂຕສ່ຳສັງ ຕໍ່ໜ້າເຮືອນເຈົ້າກໍໄດ້ ສ່ຳນັ້ນພໍດີ. ຄັນບໍ່ນັ້ນບໍ່ທັນກໍໄປເອົານຳອ້າຍເດີ. ໂດຍໆໆ. ໄປເອົາຢູ່ຫັ້ນ ປະມານຫ້າແຫຼະ ຫ້າລຳກໍພໍແຫຼະ ເພາະມັນຍາວເດ້ ໄມ້ກະໄພອ້າຍມັນຍາວເດ້ ແກ່ມາແຕ່ພີ້ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ. ໂດຍໆ. ເດີ ກັບກ່ອນ. ກັບກ່ອນໄດ້ບໍ່? ໂດຍ. ໂອເຄ ໂອເຄ ໄດ້ ນ້ອງກໍຊິກັບທາງນີ້ເລີຍ. ໂອເຄ. ທາງບາງເທື່ອກໍ ຄ່ອຍໄປຄ່ອຍມາ. ໂດຍ. ແຕ່ວ່າມື້ອື່ນຈັ່ງວ່າກັນ. ໂດຍໆ ໄປພີ່ນ້ອງເອີຍເນາະ ກັບກ່ອນເດີ. ໂດຍ ສະບາຍດີ. ກັບກ່ອນເດີ ບັດນີ້ເດີ ມັນຄ່ຳນີ້ເດ້ ມາແຕ່ເຊົ້າ. ສະບາຍດີເດີພີ່ນ້ອງເດີ. ໂດຍ ກັບກ່ອນ. ໂດຍ ໂດຍ ໂດຍ. ປະນ້ອງບອງຢູ່ນີ້ເດີ. ໄປພີ່ນ້ອງເອີຍ ກັບກ່ອນບາດນີ້. ສະບາຍເດີ ບ່າວໂກ ບ່າວມິກ. ໂດຍ ຊິເມືອຢູ່ບໍ່ມື້ນີ້? ເມືອແລ້ວເນາະ. ຊິນອນນີ້ອີກ. ມື້ອື່ນຈຶ່ງວ່າກັນໃໝ່. ໄປບ້ານນັ້ນໄດ໋ ບ້ານແບງມື້ອື່ນ. ຖ້າບ່າວມິກກັບບ່າວຊາຍ ມື້ອື່ນໄປແຕ່ເຊົ້າເດີ ໄປຂຸດ. ໂດຍ. ໄດ້ບໍ່? ກິນເຂົ້າແລ້ວຕອນເຊົ້າ ກິນເຂົ້າຕອນເຂົ້າເຊົ້າແລ້ວກໍໄປ. ໂດຍ. ໄປແລ້ວຂຸດ ຂຸດໂລດ. ຄັນແລ້ວໄວກໍ ບາງທີພວກອ້າຍມາບໍ່ທັນກໍກັບກ່ອນ. ໂດຍ. ປະມານແມັດ 5 ສາມປອກ. ສາມປອກ. ໂດຍ. ໂດຍ. ຂຸດກ່ອນ ຄາວດຽວດອກຂຸດ ມີແຕ່ໄປຫາເອື້ອຍເພິ່ນຢູ່ຫັ້ນ ບອກເພິ່ນວ່າ ບອກຂຸດ ຂຸດ ຂຸດແລ້ວ. ບາງທີອ້າຍກໍຊິໄດ້ລົງໄປ ບາງທີກໍຍັງບໍ່ທັນຮູ້ ເພາະວ່າຊິເຂົ້າໄປຫາບ່າວຕູນເດ້ມື້ອື່ນ. ໂດຍ. ບ່າວໂກເດ້ ວ່າຈັ່ງໃດ? ບໍ່ ບາງທີລູກຫົວໜ້າກໍເອົາລົດໄປເຊເກາະ. ຊິບໍ່ໄດ້ລົງມາ ໄປນຳເພິ່ນແຕ່ເຊົ້າຫຼືບໍ່ເຊົ້າບໍ່ຮູ້ຕົວນັ້ນ. ໄປນຳເພິ່ນໄດ້ ໄປພຸ້ນເລີຍບໍ່? ບໍ່ ເທື່ອຊິໄປຫັ້ນໄປ ມີແຕ່ຮອດນີ້. ຮອດນີ້ກໍໄດ້ ເຈົ້າມານີ້ ພໍດີອ້າຍລົງມາ ຂີ່ລົດອ້າຍເມືອກໍໄດ້ ເມືອນຳກັນເດີ. ຊິລົງມາ ໄປເຊກອງເດ້. ນັ້ນແຫຼະ ແລ້ວເຈົ້າກໍ ບາງທີເຈົ້າກໍລົງມາກ່ອນ ເຫັນບໍ່? ຫຼືວ່າຈະຊິໄປກັບບ່າວມິກກໍໄດ້. ແລ້ວຊິແຊັດໃສ່ອີກຕື່ມ. ໂອເຄ. ທັງແຊັດເອົາ. ຄັນວ່າຊິໄປ ແຕ່ວ່າຕອນນີ້ບໍ່ທັນເວົ້າ ພີ່ນ້ອງ ມີແຕ່ມື້ອື່ນຈັ່ງວ່າກັນໃໝ່. ກັບກ່ອນເດີບັດນີ້ເດີ. ໄປຕິ ຊິກັບບໍ່? ກັບແຫຼະ. ໄປ ພີ່ນ້ອງເອີຍ ໄປ. ເອົາ ຈັບກ້ອງອ້າຍໜຶ່ງ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບັດນີ້. ສຽງຄໍມາແລ້ວເດີພີ່ນ້ອງເດີເນາະ. ເພາະວ່າດົນເຕີບ ສອງມື້ ພີ່ນ້ອງເອີຍເນາະ ສຽງຄໍຫາຍ. ມີແຕ່ວ່າຈັ່ງໃດພີ່ນ້ອງເນາະ ຄືບໜ້າຈັ່ງໃດ ເຮືອນນ້ອງໃໝ່ນ້ອງນ້ອຍກະໄປອັບເດດພຸ້ນແຫຼະພີ່ນ້ອງເນາະ ທາງຊ່ອງບ່າວໂກ ບ່າວມິກ ບ່າວຊາຍ ຊ່ອງສາວນິດ ພີ່ນ້ອງເອີຍເນາະ ແລ້ວກະສາວໜູນາ ພີ່ນ້ອງເອີຍເນາະ. ທາງບ່າວນົງກັບບ່າວຕູນກະບໍ່ໄດ້ສູ່ອັບເດດປານໃດພີ່ນ້ອງເນາະ. ຂາດເຫຼືອຫຍັງໃດກະຊ່ອຍໄດ້ ທາງບ່າວເຈັບ ບ່າວໂກ ບ່າວຊາຍ ບ່າວມິກ ທາງໜູນາ ຫຼືວ່າສາວນິດກໍໄດ້ພີ່ນ້ອງເອີຍເນາະ ທັງສອງເພິ່ນ. ຖ້າວ່າຂາດເຫຼືອຫຍັງເປັນຕິດຕາມເບິ່ງຕາມຊົມເນາະ. ເອົາ ຄລິບນີ້ບ່າວນົງກໍຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ. ແລ້ວກໍຂໍອວຍພອນໃຫ້ທາງແມ່ ທາງບ່າວຕຽງເພິ່ນເນາະ ຂໍໃຫ້ຫາຍເຈັບຫາຍປ່ວຍເດີ ຂໍໃຫ້ຊ່ວງໃຫ້ເຊົາເດີແມ່ເດີເນາະ. ເອີ້ນວ່າກໍອຸກໃຈນຳເນາະ ທາງບ່າວຕຽງເພິ່ນນັ້ນແຫຼະ ເພິ່ນກໍຄືນນີ້ກໍບໍ່ຫຼັບໄດ້ນອນເນາະ. ໄປຕົ້ນເພິ່ນຄືກັນເນາະ ຂໍໃຫ້ທາງບ່າວຕຽງນຳ ສູ້ໆນຳພີ່ນ້ອງເອີຍເນາະ. ຂໍໃຫ້ຜ່ານພົ້ນໄປດ້ວຍດີພີ່ນ້ອງເອີຍເນາະ. ທ້າຍສຸດນີ້ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາເບິ່ງມາຊົມ ແລະກະເບິ່ງຄລິບບ່າວນົງ ແລະກະບໍ່ຂ້າມໂຄສະນາພີ່ນ້ອງເນາະ. ກໍຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.